ຊິເຮັດກິນຫຍັງ? ແກງໄຂ່ມົດແດງ. ແກງໄຂ່ມົດແດງ. ແກງໄຂ່ມົດແດງມີຫຍັງແດ່? ມີເຫັດ. ເຫັດ. ໄຂ່ໝາກອຶ. ໄຂ່ໝາກອຶ. ນີ້ຫວາ ຜັກ ກໍນີ້ ຜັກອີ່ຕູ່ ຜັກອຶ ຜັກອັນນີ້ ຜັກອຶຢູ່ນີ້ ເຫັດ ເຫັດຫຍັງ ເຫັດຂາວ ເຫັດ ແລ້ວກໍມີໄຂ່ມົດແດງ. ນີ້ກຳລັງຍ່ອງຢານາງ ຍ່ອງຢານາງ. ຢູ່ບ້ານເຂົາຕຳເອົາເລີຍ ບ້ານ. ໂອ້ຍ ຕຳໃນບ້ານໃນເຮົາ. ອັນນີ້ຍ່ອງເອົານ້ຳມັນ ຕຳໃສ່ເຂົ້າທີ່ ເຂົ້າໜຽວ ລົງຄົກແລ້ວກໍຕຳປຶ້ງໆກັບພິກ. ພໍແຫຼກໄດ້ທີ່ກໍຕັກໃສ່ໝໍ້ເລີຍ. ມັນກຳລັງໜຶ້ງເຂົ້າໜຽວຢູ່. ລໍຕິດຕາມຕໍ່ໄປ. ຕົ້ມນ້ຳຢານາງໄປກ່ອນຕອນນີ້. ໄປເລື້ອຍ ແຕກແລ້ວ. ຕອນນີ້ກໍໝາກອຶລົງໝໍ້ແລ້ວເນາະ ເລີ່ມນ້ຳຟົດ ລົງໝໍ້ແລ້ວ ໝາກອຶລົງໝໍ້ແລ້ວພີ່ນ້ອງເອີຍ ໝາກອຶລົງໝໍ້ແລ້ວພີ່ນ້ອງ. ລໍຊົມໄປ ປິດໝໍ້ໄວ້ກ່ອນ ມັນຍັງບໍ່ທັນໄດ້ຮ້ອນ. ເຫັດລົງມາແລ້ວ ຕິງດອງ ເຫັດ ລົງມາ ແຖມຊິຄວ່ຳແລ້ວນີ້ ເຫັດລົງມາໃສ່ ຍັງເຫຼືອແຕ່ພິກລົງ. ເຂົ້າເບືອຍັງບໍ່ໃສ່ ມັນກໍໃສ່ດີໆ ດີ ນີ້ແຫຼະ ແຊບ. ຈົມພີ່ຊ່າງ ເຂົ້າເບືອ ໃຫ້ນ້ຳມັນໂຍກລົງກ່ອນ ຈັ່ງໃສ່ເຂົ້າເບືອລົງໄປ. ເຂົ້າເບືອນີ້ຄືເຂົ້າໜຽວນີ້ແຫຼະ ຕຳເຂົ້າໜຽວ ເຂົ້າໜຽວທີ່ໝ່າໄວ້ ທີ່ແຊ່ໄວ້ນັ້ນແຫຼະ ເຂົ້າໜຽວທີ່ແຊ່ໄວ້. ເວົ້າຈົມຊັ້ນຫວາ ຕຳແລ້ວກໍມາລົງໃສ່ ແຊບບາດນີ້ ໂຕຫັ້ນນະ. ອ້າວ ຕິດຕາມໄປ ໄປພີ່ນ້ອງ ເອົາໄຂ່ມົດແດງລົງໄປບາດນີ້. ຈັບ ເທໄຂ່ມົດແດງລົງ 60 ບາດ ມັນຊິຄຸ້ມບໍ່? ເປັນຈັ່ງໃດລະ? ແກງເຫັດ ໄຂ່ມົດແດງ ແກງໄຂ່ມົດໃສ່ເຫັດ ວ່າໄປຊື້ໃນຕະຫຼາດ ໄປຊື້ໃນຕະຫຼາດ ຖ້ານຳໝູ່ ຈັກມື້ໃດຊິໄດ້ກິນ. ນີ້ແຫຼະ ຖ້າຢູ່ນີ້ແຫຼະ ລ້າງທ້ອງໄວ້ຖ້າ ຫອມກ່ອມໆ. ເອົາເມຍມານັ່ງທີ່ທ່າ ຈັກວ່າຊິໝົດຈັກເຄື່ອງລ້າງໝູກະຈັກ ກໍຈະໄປ ສຸດຍອດ. ເຂົ້າເບືອໄດ້ໄໝ ປານໃດຊິໃສ່? ລໍກ່ອນ ເຂົ້າເບືອ ເອົາມາຕັກ ເອົາຍົກຂຶ້ນມາ. ໂອ້ ຕັກນ້ຳອອກເລີຍ ນ້ຳມັນເລີ່ມອັນນີ້ແລ້ວເດ້. ພໍດີເອເລ່ຄັກບາດນີ້ ເອເລ່ນີ້ ມື້ເຊົ້າກໍລະເບິ່ງກວ່າ. ພໍດີຊ່ຳນີ້ ບໍ່ແມ່ນຊິລິງໆຄືມື້ນັ້ນ. ຄົນໆ ບາດນີ້ ຄືສຸດຍອດ. ພະເຈົ້າຊ່ວຍ ກ້ວຍທອດ ຜັກອີ່ຕູ່ລົງໄປ ຜັກອີ່ຕູ່ລົງມາ. ໂອ້ຍ ມຶງຍ່າງ ຫອມ ຫອມ ຫອມ. ຕອນນີ້ກໍໄດ້ເວລາກິນແລ້ວພີ່ນ້ອງ. ມັນຮ້ອນ ມັນຮ້ອນ ກິນຍາກ. ເຫັນຢູ່ບໍ່ໄຂ່ມົດແດງ? ບໍ່ເຫັນເລີຍ ເຫັນແຕ່ເຫັດ.